ວິດີໂອນີ້ເຮົາຊິມາເວົ້າກ່ຽວກັບ is am are ແລ້ວມັນແມ່ນຫຍັງກັນແທ້ is am are ນີ້ເນາະ. ຫຼາຍຄົນອາດຈະສົງໄສກ່ຽວກັບການນຳໃຊ້ຂອງຕົວນີ້ນະ. ອັນນີ້ເຂົາຮ້ອງວ່າ verb to be. Verb to be ກໍຄືການຊ່ວຍ ເປັນ verb ຊ່ວຍຂອງຄຳກິລິຍານະ. Is am are ຕົວນີ້ນະ ເປັນ verb to be ເດີ. ພວກນີ້ແມ່ນ verb to be ນະ. ໂອເຄ ຄືຫຼັກການຂອງການໃຊ້ຂອງພວກນີ້ເນາະ. Is ພວກນີ້ມີຄວາມໝາຍວ່າເປັນຢູ່ຄືແມ່ນເດີ ມີຄວາມໝາຍວ່າເປັນຢູ່ຄືແມ່ນນະ. ການໃຊ້ຂອງມັນ is ໃສ່ກັບ he she it ນະ he she it ເດີ ອັນນີ້ is. ແລະ ບັດນີ້ am ຕ້ອງໄປກັບ I ສະເໝີນະ I. ແລະ ບັດນີ້ are ໄປກັບນະ you ນະ you we they ນະ. ແລະ ພິເສດນະ ຈື່ນຳກັນຄຳວ່າປະທານເອກະພົດ ຫຼືວ່າບຸລຸດທີສາມເດີ. ບຸລຸດທີສາມນີ້ ຖ້າວ່າຄົນດຽວເນາະ ໃສ່ is ເນາະ ໃສ່ is ຄືຄຳວ່າ Jim ນີ້ເປັນຊື່ຂອງມັນນະ. Jim ແມ່ນຕ້ອງໃສ່ is ມັນຄົນດຽວ. ຖ້າຕົວຢ່າງວ່າ Jim ກັບຊິມພອນ ຕົວຢ່າງຈັ່ງຊີ້ ຕ້ອງເປັນ are ນະ. ຕົວຢ່າງວ່າ Jim and ຊິມພອນ ຕົວຢ່າງເນາະ. ອັນນີ້ຕ້ອງໄປກັບ are ຢູ່ແລ້ວ. ອັນນີ້ເຂົາວ່າປະທານເອກະພົດ ຫຼືບຸລຸດທີສາມເນາະ ຈື່ເດີ. ໂອເຄ I am a businessman ນະ. I am a businessman ແປວ່າຂ້ອຍເປັນນັກທຸລະກິດນະ. ສັງເກດກໍຄື ໜຶ່ງແມ່ນ verb to be ນີ້ is am are ນີ້ ໜຶ່ງແມ່ນໃສ່ກັບອາຊີບນະ ນັກທຸລະກິດນີ້ແມ່ນອາຊີບ. ໂອເຄ ຂ້ອຍເປັນອາຊີບນັກທຸລະກິດນະ. ໂອເຄ ແລ້ວວ່າທີນີ້ສອງ they are happy to work with us. They are happy to work with us ນີ້ ອັນນີ້ມີຄວາມໝາຍວ່າພວກເຂົາດີໃຈ ຫຼືວ່າມີຄວາມສຸກທີ່ໄດ້ເຮັດວຽກກັບພວກເຮົານະ. ສະນັ້ນໂຕນີ້ແມ່ນ verb ໂຕນີ້ແມ່ນ adjective ນະ adjective ຈະໃສ່ກັບ adjective. ໂອເຄ ສອງໃສ່ກັບ adjective ເດີ. Adjective ແມ່ນຄຳຄຸນນາມນະ ຈື່ໄວ້. ປະໂຫຍກທີສາມ she is studying English ເນາະ. She is studying English ແປວ່າລາວກຳລັງຮຽນພາສາອັງກິດ. ສະນັ້ນແລ້ວນະ verb to be ນີ້ໃສ່ກັບສິ່ງທີ່ກຳລັງເກີດຂຶ້ນເນາະ ກຳລັງເກີດຂຶ້ນ ກຳລັງເກີດຂຶ້ນນະ ໃສ່ກັບ verb to be. ໂອເຄ ຕົວທີສີ່ນະ we are at school now. We are at school now ນະ ມີຄວາມໝາຍວ່າຕອນນີ້ນີ້ພວກເຮົາຢູ່ໂຮງຮຽນນະ. ໂອເຄ ສະນັ້ນແລ້ວຕ້ອງໃສ່ກັບສະຖານທີ່ school ແມ່ນສະຖານທີ່ນະ ສະຖານທີ່ school at school. ໂອເຄ ສະນັ້ນເຮົາຈື່ນຳກັນວ່າ verb to be ນີ້ໃສ່ກັບອາຊີບ ໃສ່ກັບຄຳຄຸນນາມ. ຄຳຄຸນນາມແມ່ນຄຳທີ່ສະແດງເຖິງຄຸນລັກສະນະຕ່າງໆນະ ບໍ່ວ່າຈະເປັນຄວາມຮູ້ສຶກ ຫຼືວ່າອາການນະ. ແລະ ບັດນີ້ ສາມ ໃສ່ກັບສິ່ງທີ່ກຳລັງເກີດຂຶ້ນ ສີ່ ໃສ່ກັບສະຖານທີ່ນະ ທີ່ແປວ່າເປັນຢູ່ຄືແມ່ນ. ໜຶ່ງ ໃສ່ກັບອາຊີບ ແປວ່າເປັນ ຫຼືວ່າແມ່ນນະ. ສອງ ໃສ່ກັບສະຖານທີ່ ແປວ່າຢູ່ນະ. ແລະກະນອກຈາກນັ້ນ adjective ນີ້ຈະບໍ່ໄດ້ແປ ບໍ່ມີຄວາມໝາຍເລີຍນະ. ແລ້ວກະໃສ່ກັບກຳລັງເກີດຂຶ້ນ ກໍຈະແປວ່າກຳລັງເກີດນະ ກຳລັງເຮັດ ກຳລັງໄປນະ. ໂອເຄ ນີ້ຄືສະຫຼຸບການໃຊ້ຂອງ verb to be ນະ ຈື່ເດີ. ໂອເຄ ບັດນີ້ຕົວສຸດທ້າຍນີ້ Miss Kanya having dinner. ຜູ້ໃດຮູ້ຄຳຕອບແລ້ວແມ່ນຄອມເມັນຕອບໄດ້ເດີ. ຖ້າວ່າເຈົ້າເປັນຜູ້ໜຶ່ງທີ່ວ່າຄ່ອນຂ້າງວ່າມີບັນຫາເນາະ ໃນການຝຶກພາສາອັງກິດມາຫຼາຍປີຫຼາຍເດືອນ ແຕ່ກໍຍັງວ່າບໍ່ໄດ້ເນາະ, ອາຈານແນະນຳປຶ້ມຕົວນີ້, ລອງເອົາປຶ້ມຕົວນີ້ໄປຝຶກເບິ່ງເດີເນາະ. ປຶ້ມຕົວນີ້ແມ່ນພຽງແຕ່ລາຄາ 199,000 ກີບເດີ 199,000 ກີບເນາະ. ຕົວນີ້ອາຈານຕັ້ງໃຈເຮັດເພື່ອໃຫ້ເຈົ້າໄດ້ເວົ້າພາສາອັງກິດໄດ້ເນາະ. ໃນປຶ້ມຕົວນີ້ຈະເປັນປຶ້ມປະໂຫຍກທີ່ເຂົາເຈົ້າໃຊ້ເວົ້າໃນຊີວິດປະຈຳວັນເລີຍເນາະ, ກໍຄືເຈົ້າຮຽນແລ້ວກໍໃຊ້ເວົ້າໄດ້ເລີຍເດີ. ອັນນີ້ອາຈານບໍ່ແມ່ນອາຈານຕົວະ, ອາຈານເວົ້າແທ້ຕາມຄວາມຈິງ ຕາມທີ່ອາຈານເຮັດເນາະ. ໃນປຶ້ມຕົວນີ້ມັນຈະມີ 800 ປາຍກວ່າປະໂຫຍກແທ້ໆເນາະ, ແລ້ວກໍພິເສດກໍຄືໃນປຶ້ມຕົວນີ້ມັນຈະມີເຄັດລັບ ແລ້ວກໍແຖມແບບຮຽນຟຣີເນາະ, ແລ້ວກໍຫຼາຍຄົນທີ່ວ່າຊື້ປຶ້ມຕົວນີ້ ເຂົາເຈົ້າກໍສາມາດເວົ້າໄດ້ໃນຊີວິດປະຈຳວັນນະ, ເພາະວ່າປຶ້ມຕົວນີ້ເປັນປຶ້ມສື່ສານໃນຊີວິດປະຈຳວັນເລີຍ. ດຽວທາງໃນຂອງປຶ້ມອາຈານຊິເປີດວ່າມັນເປັນແນວໃດນະ. ອັນນີ້ຄືທາງໃນຂອງປຶ້ມເລີຍເດີ. ພວກເຈົ້າຈະໄດ້ຮັບປຶ້ມແບບນີ້ເລີຍ. ອັນນີ້ແບບ ມັນຈະເປັນແບບຕາຕະລາງ ມີຄຳອ່ານ ມີຄຳແປເນາະ. ດຽວເຮົາມາຕົວຢ່າງເບິ່ງເດີ. ຕົວຢ່າງອາຈານຢາກເວົ້າວ່າ ຂ້ອຍ ຕົວຢ່າງວ່າ ໃຈເຢັນເດີ ເວົ້າວ່າ calm down calm down ໃຈເຢັນເດີ calm down ເນາະ. ຕົວຢ່າງວ່າ ມື້ອື່ນພົບກັນເນາະ ເວົ້າວ່າ see you tomorrow ເນາະ see you tomorrow ແບບນີ້ເລີຍເນາະ. ອັນນີ້ແບບນີ້ເລີຍ ຈະໄດ້ອ່ານແບບຄັກໆເລີຍນະ ແບບສະບາຍເລີຍ ຮຽນແລ້ວກໍເກັ່ງເລີຍນະ. ໂອເຄ ເອົາ ຕອນນີ້ເຫຼືອຈຳນວນຈຳກັດແລ້ວໃດ໋ ຢາກຊື້ ຢາກເວົ້າໄດ້ລະແມ່ນຮີບມາສັ່ງຊື້ດ່ວນ. ໂອເຄ ຂອບໃຈ ບາຍບາຍ.